ເຈົ້າ ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານກະໄດ້ມາຂຸມສີ່ນັ້ນເອງເນາະທຸກຄົນ. ອັນນີ້ກໍຄືເປັນບ້ານເຮືອນຊ່ອງເຂົາເນາະ ຫຼັງບັກໃຫຍ່ ບັກໃຫຍ່ເລີຍເນາະທຸກຄົນ. ສາວນ້ຳຫວານກໍຍັງບໍ່ເຄີຍມາຈັກເທື່ອ ຊອຍນີ້ ຍາວຂຶ້ນໄປນີ້ກໍເປັນຊອຍອັນຂຸມສາມເນາະທຸກຄົນ. ມັນຊິເປັນຂຸມເປັນຂຸມໄປເນາະທຸກຄົນເນາະ. ສາວນ້ຳຫວານຊິພາທຸກຄົນມາເບິ່ງບັນຍາກາດລອບໆ. ຂໍອະນຸຍາດຖ່າຍເດີເນາະທຸກຄົນ. ເຮືອນຊານບ້ານຊ່ອງເຂົາມີແຕ່ຫຼັງບັກໃຫຍ່ບັກໃຫຍ່ເນາະທຸກຄົນ. ຕາສະອອນເຂົາ. ສາວນ້ຳຫວານໄດ້ມີວຽກໜ້ອຍໜຶ່ງເນາະທຸກຄົນ ກໍເລີຍໄດ້ມາຖ່າຍໃຫ້ທຸກຄົນ FC ທຸກຄົນໄດ້ເບິ່ງໄດ້ຊົມບັນຍາກາດທີ່ວ່າ ອັນຂຸມສີ່ເນາະທຸກຄົນ. ຢູ່ບ້ານສາວນ້ຳຫວານຢູ່ຫັ້ນຈະເປັນຂຸມໜຶ່ງ ມັນຈະເປັນຂຸມເປັນຊອຍເປັນຊອຍໄປເນາະທຸກຄົນ. ເຂົາຊິຮ້ອງວ່າຂຸມໜຶ່ງ ຂຸມສອງ ຂຸມສາມ ຂຸມສີ່ ຂຸມຫ້າໄປຂຸມຫົກ ຈັ່ງຊີ້ເນາະທຸກຄົນ. ທີ່ສາວນ້ຳຫວານຢູ່ນັ້ນກໍຄືອັນຂຸມຫົກນັ້ນເອງເນາະທຸກຄົນເນາະ. ເຮືອນຊານບ້ານຊ່ອງເຂົາມີແຕ່ຫຼັງໃຫຍ່ໆເນາະທຸກຄົນ. ສາວນ້ຳຫວານກໍບໍ່ໄດ້ໄປໄກເນາະທຸກຄົນເນາະ ເພາະວ່າມາວຽກເຮືອນຫຼັງນີ້ໜ້ອຍໜຶ່ງເນາະທຸກຄົນ ກໍເລີຍໄດ້ຖ່າຍປະມານນີ້ແຫຼະເນາະທຸກຄົນ. ເບິ່ງປະຕູຮົ້ວ ປະຕູຮົ້ວເຂົາກໍງາມງາມເນາະທຸກຄົນ. ພຸ້ນ ແຕ່ເຮືອນຫຼັງບັກໃຫຍ່ບັກໃຫຍ່ ໜ້າບ້ານເຂົາກໍບັກໃຫຍ່ເລີຍພຸ້ນນະທຸກຄົນ. ເຮືອນຫຼັງນັ້ນແຮ່ງເອົາໄມ້ເລີຍເຮັດເສົາເນາະ ບັກງາມໆເລີຍເນາະທຸກຄົນ. ສາວນ້ຳຫວານພາມາຊົມບັນຍາກາດລອບໆ ປ່ຽນບັນຍາກາດແດ່ເນາະທຸກຄົນເນາະ. ເບິ່ງໝາກສີດາເພິ່ນເນາະທຸກຄົນ. ດຽວຈັກໜ້ອຍກໍໄດ້ກິນແລ້ວ ໜ່ວຍໃຫຍ່ແບບນີ້. ຫາດຕົ້ນນ້ອຍໆຍັງໝາກເລີຍເນາະທຸກຄົນ. ຕາສະອອນ ແຕ່ລະເຮືອນເຂົາກະມີວຽກມີງານ ຄືຊ່ວງນີ້ກະໄປເຮັດໄຮ່ໄຖນາເນາະທຸກຄົນ. ແຕ່ລະເຮືອນກະງຽບອິ້ມຊິມ ມີແຕ່ຜູ້ເຖົ້າຢູ່ເຝົ້າເຮືອນນັ້ນແຫຼະເນາະທຸກຄົນ. ແມ່ເຮືອນພໍ່ເຮືອນກະໄປກ່ຽວເຂົ້າກ່ຽວນ້ຳເນາະທຸກຄົນ ຫຼືວ່າໃຜເຂົ້າລາຊະການກະໄປການໄປງານ ປະມານນັ້ນເນາະທຸກຄົນເນາະ. ກະຂອບອົກຂອບໃຈ FC ທີ່ວ່າຢູ່ຕ່າງປະເທດ ຫຼືປະເທດໄທ ປະເທດລາວເຮົາ ທີ່ວ່າຕິດຕາມສາວນ້ຳຫວານເນາະ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ. ຂໍໃຫ້ FC ທຸກຄົນຢູ່ເຢັນເປັນສຸກ ຂໍມີແຕ່ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍໝົດທຸກຄົນເນາະທຸກຄົນເນາະ. ສາວນ້ຳຫວານກະພາທຸກຄົນເບິ່ງບັນຍາກາດ ປ່ຽນບັນຍາກາດແດ່ເນາະທຸກຄົນເນາະ. ມື້ນີ້ມາຂຸມສີ່ນັ້ນເອງເນາະທຸກຄົນ. ບັນຍາກາດມື້ນີ້ກະຝົນປ່ອຍໆ ໜາວໆ ລົມໆ ເນາະທຸກຄົນ ບໍ່ມີແດດເລີຍມື້ນີ້ ຝົນຕົກອີກຕ່າງຫາກ. ລົມແຮງໆ ໜາວໆ ໄດ໋ທຸກຄົນ. ບໍ່ຮູ້ວ່າທາງພຸ້ນໜາວຫຼືບໍ່ເນາະທຸກຄົນ. ທາງຝັ່ງລາວເຮົາໜາວລະເດີ. ດູແລສຸຂະພາບແດ່ເດີທຸກຄົນ. ແບບວ່າເຮືອນເຂົານະ ຄືບໍ່ມີຄົນຢູ່ເນາະທຸກຄົນ ແບບມິດອິ້ມຊິມຢູ່ ແຕ່ວ່າມີຄົນຢູ່ໄດ໋ທຸກຄົນ. ມີຄົນສອງສາມຄົນຢູ່ເຮືອນ ເຂົາກໍມີຢູ່ ແຕ່ວ່າງຽບອິ້ມຊິມ ຄືບໍ່ມີຄົນຢູ່ເນາະທຸກຄົນເນາະ. ແຕ່ວ່າມີເດີທຸກຄົນເດີ ແຕ່ລະຫຼັງນີ້ ເຮືອນນີ້ມີທຸກຫຼັງເນາະທຸກຄົນເນາະ. ແຕ່ວ່າເຮົາເບິ່ງເຜີນໆ ນີ້ຄືບໍ່ມີຄົນ. ພຸ້ນແຫຼະ ສັກພັກພຸ້ນລະຍັງເຫັນເຂົາ. ຕອນນີ້ກໍປະມານຈັກ 4 ໂມງເນາະທຸກຄົນເນາະ ຄົນກະເລີ່ມທະຍອຍເລີກການເລີກງານ ຫຼືວ່າອັນ ຂຶ້ນແຕ່ໄຮ່ແຕ່ນາເນາະທຸກຄົນ. ບາງຄົນກະຂົນເຂົ້າຂົນນ້ຳ ມາແຕ່ໄຮ່ແຕ່ນາເນາະທຸກຄົນ. ບັນຍາກາດຍາມແລງໆ ກະຊິປະມານນີ້ແຫຼະເນາະທຸກຄົນເນາະ. ລົດສັນຈອນກະມີຢູ່ເນາະທຸກຄົນ. ບັນຍາກາດຍາມແລງໆ ປະມານ 4 ໂມງແລງເນາະ. ປະມານ 4 ໂມງແລງເນາະທຸກຄົນ. ແຕ່ກະຄ່ອນຂ້າງຢາກງຽບໆ ເນາະທຸກຄົນ ຊອຍນີ້ ລົດກະບໍ່ຄ່ອຍຫຼາຍປານໃດ ແບບມັນງຽບໆ ຫັ້ນນະ ບໍ່ຄືຢູ່ຂ້າງນອກ. ສາວນ້ຳຫວານກະໄດ້ມີໂອກາດໄປຫັ້ນໄປນີ້ຫຼາຍໝ່ອງຢູ່ເນາະທຸກຄົນ. ດຽວກະຊິພະຍາຍາມຖ່າຍບັນຍາກາດ ຖ່າຍຄລິບໃຫ້ FC ທຸກຄົນໄດ້ເບິ່ງໄດ້ຊົມໄປພ້ອມໆ ກັບສາວນ້ຳຫວານເນາະທຸກຄົນ. ບາງໝ່ອງກະບໍ່ເຄີຍເຫັນ ບາງໝ່ອງກະເຄີຍເຫັນແດ່ເນາະທຸກຄົນ. ກະຊິປະມານນີ້ແຫຼະເນາະທຸກຄົນເນາະ. ກະໂອເຄເນາະທຸກຄົນ ສຳລັບຄລິບນີ້ສາວນ້ຳຫວານກະພາມາທົວຄຸ້ມ 4 ນັ້ນເອງເນາະທຸກຄົນເນາະ. ພາທຸກຄົນມາເບິ່ງບັນຍາກາດ ທີ່ວ່າມີໂອກາດໄດ້ມາທ່ຽວ ໄປໃສມາໃສກະຖ່າຍນີ້ແຫຼະ ຊີວິດປະຈຳວັນສາວນ້ຳຫວານເນາະທຸກຄົນ. ໄດ້ໄປຫັ້ນໄປນີ້ ເຫັນຫັ້ນເຫັນນີ້ກະຢາກຫຍິບໂທລະສັບຂຶ້ນມາຈັບກ້ອງຖ່າຍເລີຍໄດ໋ທຸກຄົນ. ຢາກໃຫ້ FC ທຸກຄົນຢູ່ຝັ່ງພຸ້ນໄດ້ເບິ່ງບັນຍາກາດທີ່ວ່າຢູ່ຝັ່ງລາວເນາະທຸກຄົນ ເປັນແບບໃດຫັ້ນນະ. ສາວນ້ຳຫວານກະໄປທາງໃດກະຄິດເຫັນເນາະທຸກຄົນ ກະຢາກຖ່າຍ ແລ້ວກະຖ່າຍຊີວິດປະຈຳວັນເຈົ້າຂອງນີ້ແຫຼະເນາະທຸກຄົນ. ເບິ່ງບັນຍາກາດໄປພ້ອມໆ ກັບສາວນ້ຳຫວານ. ບາງໝ່ອງບາງທີ່ກະບໍ່ເຄີຍໄປ ຄືຢູ່ຄຸ້ມ 4 ນີ້ ສາວນ້ຳຫວານກະຍັງບໍ່ເຄີຍມາ ຫາກະມາຄັ້ງແລກເນາະ. ກະເລີຍຄິດຢາກຖ່າຍ ເອົາອັນນີ້ມາຝາກ ບັນຍາກາດມາຝາກ FC ທຸກຄົນເນາະທຸກຄົນເນາະ. ກະຝາກທຸກຄົນກົດຕິດຕາມ ກົດແຊ ກົດຊັບສະໄຄຣບ໌ໃຫ້ສາວນ້ຳຫວານແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນເນາະ. ໃຫ້ເບິ່ງບັນຍາກາດເລື້ອຍໆ ມີຄົນຢູ່ເນາະທຸກຄົນເນາະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ. ຕ້ອງຂໍຂອບອົກຂອບໃຈ FC ທຸກຄົນຫຼາຍໆເດີ ທີ່ຕິດຕາມສາວນ້ຳຫວານ ກະຕ້ອງຂໍຂອບອົກຂອບໃຈນຳຫຼາຍໆເນາະ. ສາວນ້ຳຫວານເວົ້າຜິດພາດປະການໃດກະກາບຂໍໂທດຂໍອະໄພນຳເດີ. ສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີ ບາຍບາຍ.